ເຈົ້າສະບາຍດີ, ຂ້າພະເຈົ້າຊື່ ຄຳເຊົາ ຈັນທະວົງ ມາຈາກໂຮງຮຽນປະຖົມດ່ານທິນ. ຂໍຂອບໃຈ. ເຈົ້າສະບາຍດີ, ຂ້າພະເຈົ້າຊື່ ແລັກ ຟອງກະວີ ເປັນ ຜອ ໂຮງຮຽນນາມາ. ຂໍຂອບໃຈ. ເຈົ້າສະບາຍດີ, ຂ້າພະເຈົ້າຊື່ ນາງແຕ່ງ ສຸວັນໄຊ ມາຈາກໂຮງຮຽນປະຖົມນ້ຳປຸກ. ຂໍຂອບໃຈ. ເຈົ້າສະບາຍດີ, ຊື່ ທ້າວ ສີຈັນ ເພັດສະຫວັນ ມາຈາກໂຮງຮຽນປະຖົມດອນພ້າວ. ຂໍຂອບໃຈ. ງາມ. ຂໍຂອບໃຈ. ສະບາຍດີ, ຂ້າພະເຈົ້າຊື່ ແພງ ພົມມະຄຳ ຜອ ໂຮງຮຽນບ້ານເຮົາເໜືອ. ຂໍຂອບໃຈ. ການກິນໃສ່ເນາະ ເຈົ້າ ເພື່ອເປັນການປະຢັດເວລາ ເຮົາຈະເລີ່ມເຂົ້າສູ່ໃນການຝຶກອົບຮົມເນາະ ໂດຍທີ່ພວກທ່ານຈະໄດ້ ຖ້າເຈັບທ້ອງແຕ່ວ່າຢູ່ຕົວນີ້ເນາະ ຢູ່ຕົວນີ້ ຖ້າເຈັບຕະຫຼົບບໍ່ ກໍຕ້ອງໄປໂຮງໝໍ ອັນນີ້ກໍເປັນຫຍັງແມ່ນ ໄສ້ຕິ່ງ ຢູ່ນີ້ ບໍ່ແມ່ນເບື້ອງນີ້ເນາະ ເບື້ອງນີ້ ບໍ່ແມ່ນເບື້ອງນີ້ ບໍ່ແມ່ນ ນີ້ບໍ່ແມ່ນໄສ້ຕິ່ງ. ແລ້ວກໍຕໍ່ໄປນີ້ກໍຫຼັງຈາກຂອງອາຈຽນແລ້ວ ເລີຖອກທ້ອງກໍເປັນໄຂ້ ໄຂ້ໜັກ ເປັນໜັກຕະຫຼົບບໍ່ ຕໍ່ໄປກໍຈົ່ງເຮັດແນວໃດດີເນາະ ເພິ່ນຈະອະທິບາຍ. 우리 이승원 선생님은, 이승원 선생님 계세요? 거기 이승원 선생님? ການຝຶກອົບຮົມໃນມື້ນີ້ ຫວັງຢ່າງຍິ່ງວ່າບັນດາໂຮງຮຽນເນາະ ທີ່ໄດ້ຮັບການຝຶກອົບຮົມໃນມື້ນີ້ ຈະນຳເອົາຄວາມຮູ້ ແລ້ວກໍໂອກາດດີໆນີ້ ຈະນຳໄປຈັດຕັ້ງປະຕິບັດຢູ່ໃນໂຮງຮຽນຂອງທ່ານ ໃຫ້ໄດ້ຮັບຜົນດີເນາະ. ຖ້າວ່າສິ່ງໃດທີ່ຍັງບໍ່ເຂົ້າໃຈ ຫຼືວ່າຍັງຂາດຕົກບົກຜ່ອງເນາະ ກໍສາມາດຕິດຕໍ່ມາຫາທາງຄະນະຮັບຜິດຊອບ ທາງຫ້ອງການ ຫຼືວ່າທາງດີມເນາະ ເພື່ອໃຫ້ເພິ່ນໄດ້ຕອບສະໜອງເນາະ ຕາມຄວາມຕ້ອງການຂອງແຕ່ລະໂຮງຮຽນນັ້ນເນາະ. ຄັນຊັ້ນເນາະ ທ້າຍນີ້ຖືວ່າຂ້າພະເຈົ້າໄດ້ຕາງໜ້າໃຫ້ແກ່ຜູ້ອຳນວຍການ. ຂໍຂອບໃຈ.